ກິນສະເພາະເອງ ໂອ້ ໝົດມື້ຢູ່ແລ້ວ ໝົດມື້ກໍຢູ່ກິນຢູ່ຫັ້ນ ກິນນັ້ນ ນອນນ້ຳກໍໃຊ້ ປະມານ ຫຼານ ໂດຍ ໂອ້ ລູກ ເອົ້າ ລືມເອົາລູກບາດນີ້ ລືມເລີຍ. ທ້ອງຟ້າສວຍສົດງົດງາມ ພີ່ນ້ອງເອີຍເນາະ. ມຸມນີ້ວິວທິວທັດນີ້ທີ່ເກົ່າທີ່ເດີມເນາະ ຄືບ້ານນ້ອງວິເພິ່ນ ພີ່ນ້ອງເອີຍເນາະ. ຫຼັງຈາກແວະວຽນມາຫາທາງນ້ອງປາແລ້ວ ແລ້ວກະກ່ອນກັບກະມາທັກທາຍອ້າຍລຳໂບເນາະ ຄົນສູ້ຊີວິດຄືເກົ່າ ພີ່ນ້ອງເອີຍເນາະ. ພາບບັນຍາກາດທາງບ້ານນ້ອງວິເພິ່ນນີ້ ສວຍງາມທຸກມື້ ພີ່ນ້ອງເອີຍເນາະ. ເບິ່ງ ພາພີ່ພານ້ອງໄປເບິ່ງກັນ ພີ່ນ້ອງເນາະ. ມື້ອັນທີ່ນະເພິ່ນກະເທຕົວນີ້ແຫຼະ ພີ່ນ້ອງເນາະ. ໂດຍ ນີ້ ອັນນີ້ເພິ່ນກະເຮັດທາງລົດເຂັນຂຶ້ນເລີຍເນາະ. ຊ່າງທີ່ເຮັດບ້ານນ້ອງປາມື້ກີ້ນີ້ແຫຼະ ພີ່ນ້ອງເນາະ. ເຮັດຄັກນະ ມາດຕະຖານນະ ຊ່າງນີ້ເນາະ. ເພິ່ນເຮັດກັນລື່ນໃຫ້ພ້ອມເນາະ. ງາມໆໆ ເນາະ ຊ່າງນີ້ລະອຽດດີຢູ່ ພີ່ນ້ອງເອີຍເນາະ. ມື້ນີ້ກະທາງອ້າຍລຳໂບເພິ່ນກະບໍ່ໄດ້ໄປໃສ ພີ່ນ້ອງເອີຍເນາະ. ມື້ນີ້ເປັນວັນອາທິດ ເພິ່ນນັ້ນຕ້ອງມີຫຍັງເພິ່ນເອີ້ນນະ ເຂົ້າສິນເພິ່ນ ເພິ່ນວ່າເນາະ. ຂໍໂທດຂໍອະໄພ ພີ່ນ້ອງເອີຍເນາະ. ເບິ່ງຫຼັງບ້ານນ້ອງວິເພິ່ນ ພີ່ນ້ອງເອີຍເນາະ. ຍັງເວັນແດ່ມື້ນີ້ເນາະ ປະມານບ່າຍ 3 ເນາະ ໃກ້ຊິເຂົ້າ 4 ໂມງນີ້ແຫຼະ ພີ່ນ້ອງເອີຍເນາະ. ລື່ນໆ ຂຶ້ນມາບາດໄດ້ລື່ນບາດນັ້ນ ພີ່ນ້ອງເອີຍ ບ້ານນ້ອງວິນີ້. ໂອ້ຍເນາະ ຢຽບລະເບີດບໍ່ຈັກແທ້ນີ້ເນາະ. ເບິ່ງບັນຍາກາດ ເນາະ ສວຍງາມຄືເກົ່າເນາະ ພີ່ນ້ອງ. ບ້ານນ້ອງວິພາວະດີເພິ່ນເດີ ພີ່ນ້ອງເອີຍເນາະ. ໂອ້ ທາງນີ້ກໍມີບ້ານຄົນອີກເນາະ ພີ່ນ້ອງ. ນັ່ງຂະມຸຂະມອກຢູ່ເຮືອນໃຜເຮືອນມັນ ພີ່ນ້ອງເອີຍເນາະ. ທາງບ້ານເພິ່ນນີ້ເນາະ ມັນຄືທາງບ້ານອັນແຖວຊຸມເຮົາ ແຕ່ລະມື້ແຕ່ລະເວັນບໍ່ໄດ້ຢູ່ເຮືອນຢູ່ຊານ ພາກັນຫາເງິນຫາຄຳເນາະ ພີ່ນ້ອງ. ຂາຍເຄື່ອງຕະຫຼົງຕະຫຼາດເນາະ ຕະຫຼາດ ລົງຕະຫຼາດນັດຍາມມື້ແລງກໍໄດ້ເນາະ. ທາງບ້ານບ່າວເຜິ້ງກໍ ບ້ານອ້າຍລຳໂບຄົນສູ້ຊີວິດ ອັນນີ້ກໍ ພີ່ນ້ອງເນາະ. ເພິ່ນວ່າຢາກໄດ້ຝາບ້ານເນາະ ພີ່ນ້ອງ FC ປ້າລຸງກໍບອກວ່າໃຫ້ຊ່ອຍອັນອ້າຍເພິ່ນແດ່ວ່າ ພໍໃຫ້ໄດ້ອັນຝາຂ້າງກັບບັນໄດເນາະ. ທາງເຮົາກໍບໍ່ມີກຳລັງວັງຊາພໍເຖິງ ພີ່ນ້ອງເນາະ ມີແຕ່ໃຫ້ຜູ້ໃຫຍ່ໃຈດີ ຫຼືຜູ້ໃຫຍ່ໃຈບຸນເນາະ ຄັນເຫັນກະຜູ້ເມດຕາເພິ່ນເນາະ ເພິ່ນກະຊິຊົດຊ່ວຍມາ ພີ່ນ້ອງເນາະ. ທາງເຮົາກະມີແຕ່ອາສາເປັນສະພານບຸນເນາະ ເປັນແຂ້ງເປັນຂາໃຫ້ ພີ່ນ້ອງເນາະ ເປັນສະພານບຸນໃຫ້ຜູ້ໃຫຍ່ໃຈດີເພິ່ນຊື່ໆ ພີ່ນ້ອງເນາະ. ໂອ້ ເຈັບຄໍ ພີ່ນ້ອງເອີຍ ຂໍໂທດຂໍອະໄພ. ສະພານບຸນໃຫ້ຊື່ແລ່ນວຽກແລ່ນງານໃຫ້ເນາະ ພີ່ນ້ອງເນາະ. ແຕ່ທາງເຮົາກໍມີແຕ່ຊົດຊ່ວຍເລັກນ້ອຍເນາະ ຊ່ອຍເຫື່ອຊ່ອຍແຮງໄດ້ ພີ່ນ້ອງເນາະ ເພາະວ່າເຮົາກໍບໍ່ໄດ້ລ່ຳບໍ່ໄດ້ລວຍເນາະ ເຖິງຊິຂະໜາດໄປຊ່ອຍເພິ່ນ ມັນກໍບໍ່ແມ່ນຈັ່ງຊັ້ນເນາະ ມີແຕ່ຊ່ອຍຖ່າຍໃຫ້ພີ່ໃຫ້ນ້ອງເນາະ ໃຫ້ຜູ້ຫຼັກຜູ້ໃຫຍ່ ຜູ້ເມດຕາເພິ່ນເບິ່ງ ພີ່ນ້ອງເນາະ ແລະ ຂະໜົມຕະລາງໂບກນີ້ເນາະ. ໄປ ເຮົາໄປຫາອັນສອບຖາມທາງອ້າຍລຳໂບກ່ອນ ພີ່ນ້ອງເອີຍເນາະ ຊິກັບປະເພິ່ນເລີຍ. ມີຫຍັງເດ້ຂອງຝາກມື້ນີ້ເນາະ ມື້ນີ້ຄືຊິບໍ່ອັນໄດ້ໄປໃສດອກ ອ້າຍລຳໂບເນາະ ພີ່ນ້ອງເນາະ. ໄປຕິດຕາມຮັບຊົມໄປນຳກັນ ພີ່ນ້ອງເອີຍເນາະ. ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາພົບມາພໍ້ກັບຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າ ພີ່ນ້ອງເນາະ. ມື້ນີ້ຢູ່ທີ່ບ້ານແກ່ງຈອງເນາະ ເມືອງເຊໂປນ ແຂວງສະຫວັນນະເຂດ ຄືເກົ່າຄືເດີມ ພີ່ນ້ອງເອີຍເນາະ. ມາທາງບ້ານນ້ອງວິເພິ່ນເນາະ ຊິວ່າມາແຈ້ງຂ່າວດີກໍແມ່ນ ພີ່ນ້ອງເອີຍເນາະ. ເພາະວ່າຂ່າວດີຢ່າງນັ້ນ ດຽວໄປຖາມທາງອ້າຍແລມໂບ້ ເພາະວ່າລຸງຈັນບອກໄປແລ້ວ ພີ່ນ້ອງເນາະ. ລາວດີໃຈເດ້ ພີ່ນ້ອງເອີຍເນາະ. ໄປຕິດຕາມຮັບຊົມໄປນຳກັນ ພີ່ນ້ອງເອີຍ. ໂອ້ຍ ອ້າຍແລມໂບ້ ໃສ່ເສື້ອສີຟ້າ. ເຈົ້າ ສະບາຍດີອ້າຍແລມໂບ້ເນາະ. ສະບາຍດີ ສະບາຍດີເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນມື້ນີ້? ກິນແຕ່ຕອນທ່ຽງ ກິນໝາກແຕງ. ກິນໝາກແຕງກັບເຂົ້າ. ໂດຍ. ຈ້ຳມາຕຽວ. ຈຳຕຽວ ຈຳຕຽວ ຈຳຕຽວເນາະ. ລົດຄູ່ໃຈເພິ່ນ ລອງນັ່ງໃຫ້ເບິ່ງຢູ່ວ່າ ຂຶ້ນຄາບຊື່ເດ້ ຂຶ້ນນັ່ງຊື່ເດ້. ຮຶບ ລົດພໍ່ເຖົ້າເດ້ ລົດພໍ່ເຖົ້າບໍ່ນີ້? ໂດຍ ລົດພໍ່ເຖົ້າ ບໍ່ມີລົດຊ້ຳ ລົດຊິໄປກໍບໍ່ມີ ເນາະ. ເທ່ແທ້ນີ້ ເຈົ້າຄືເທ່ແທ້ຫວາ? ເວົ້າຫຍອກເວົ້ານົວຫົວມ່ວນຊື່ເດີພີ່ນ້ອງເອີຍເນາະ. ເຈົ້າຄືຊິຫຼາຍປີພີ່ນ້ອງເອີຍເນາະ. ໂດຍ ຫຼາຍປີແລ້ວ ລົດພໍ່ ຢືມນຳພໍ່ເຖົ້າເອົາ. ນ້ອງວິໄປໃສລະບໍ່? ນ້ອງວິໄປຫາບົງ ຫາບົງ? ໂດຍ. ໄປແມ່ນອັນກົກຂີ້ເຫຼັກຫັ້ນບໍ່? ໂດຍ ບົງ. ອໍ ເຂົາເອີ້ນໄອ້ສັງກໍ ດອກແດ້ ດັກແດ້. ໂດຍ ດອກແດ້ລາວເນາະ. ໂດຍ ເພິ່ນເອີ້ນດັກແດ້ ທາງເພິ່ນເອີ້ນດອກແດ້ເນາະ. ມາຕອນແລງນີ້ຊະ ກິນດັກແດ້ຫັ້ນບໍ່? ໂດຍ ຕອນແລງກິນດັກແດ້ນັ້ນແຫຼະ. ໂອ້ ຫຼາຍບໍ່ໄອ້ລຳໂບ? ໂດຍ ບໍ່ໄດ້ຫຼາຍ ປະມານຖ້ວຍໃຫຍ່ນີ້ແຫຼະ. ມາກໍຂົ້ວກິນບໍ່ ຫຼືເຮັດຈັ່ງໃດ? ໂດຍ ມາແລ້ວຂົ້ວເລີຍ. ອອກມາແລ້ວບໍ່ ອືນນ້ຳລາຍພີ່ນ້ອງເອີຍເນາະ. ໂດຍ ໃສ່ຫິວເຂົ້າແລ້ວບາດນີ້ເນາະ. ໂດຍ ອາດຈະກິນເຂົ້າບໍ່? ບໍ່ແລ້ວ ຊິພາເມືອແດ່ຫັ້ນນະເນາະ. ໂດຍ ໂອ້ ມີຂອງຝາກໃຫ້ແລ້ວມື້ນີ້ ຢຸດເຊີຍ ຢຸດເຊີຍ. ໂດຍ ຢຸດເຊີຍ ຢູ່ລ້າໆມື້ນີ້ ຢູ່ລ້າ ໆ. ໂດຍ ບໍ່ໄດ້ເຮັດຫຍັງເລີຍ ບໍ່ໄດ້ເຮັດຫຍັງວັນທິດ. ໂດຍ ໂດຍ ບໍ່ເປັນຫຍັງເນາະ. ມີ ໂອ້ ອ້າຍມາແຕ່ມື້ວານນີ້ກໍມີ ໄປເອົາໃຫ້ແລ້ວ ຊ່ຳນີ້ກໍໄປເອົາແລ້ວ. ໄກບໍ່? ບໍ່ໄດ້ໄກ ໃກ້ໆນີ້ຕຶບ ໃກ້ສວນນີ້. ຂີ່ລົດຈັກໄປບໍ່ ຫຼືຍ່າງໄປ? ຂີ່ລົດຈັກ ອ້າຍຈະໄປບໍ່? ອ້າຍຈັບ ອ້າຍຕັດ ຂ້ອຍບອກໃຫ້ ເອົາເມືອໃຫ້ລູກໃຫ້ເມຍກິນ. ໂດຍ ໂດຍ ບໍ່ເປັນຫຍັງກໍຢ່າ ລຳໂບເອີຍເນາະ. ໂດຍ ຂອບອົກຂອບໃຈຫຼາຍ ເອົາໄວ້ບາດໜ້າກໍແລ້ວກັນເນາະ. ໂດຍ ບາດໜ້ານີ້ພໍດີສຸກຄາຕົ້ນເລີຍແມ່ນບໍ່? ໂດຍ ສຸກແລ້ວ ປະມານສອງໜ່ວຍສາມໜ່ວຍ ແລ້ວພໍດີສຸກແລ້ວອາທິດໜ້າ. ອາທິດນີ້ພໍດີເນາະ ມັນເບັງລະ ມັນເບັງແຫຼະ ພໍດີ ໂດຍ ອາທິດໜ້າເອົາແບບສຸກຄາເຄືອເມືອເລີຍບາດນີ້ເນາະ. ໂດຍ ເມືອກໍແຈກຍາດຕິພີ່ນ້ອງແຖວບ້ານເນາະ ກໍບໍ່ໄດ້ກິນຜູ້ດຽວດອກເນາະ. ໂດຍ ປ້າລຸງ ລຸງປ້ານ້າອາ ນ້າບ່າວນ້າສາວ ເດັກເລັກເດັກນ້ອຍ. ໂດຍ ແຈກໃຫ້ເບິດເນາະ. ມື້ນີ້ຄືວ່າມີຂ່າວດີມາ. ໂດຍ ຂ່າວດີແຫຼະ. ຂ່າວດີຫຍັງ? ຂ່າວດີວ່າ ແມ່ ອັນນັ້ນ ແມ່ລິສາ ໂດຍ ມາຊ່ອຍໃຫ້ນ້ຳ ຊ່ອຍນ້ຳປະປາ. ໂດຍ ຕາມທີ່ຄາດຄິດເອົາໄວ້ພີ່ນ້ອງເນາະ. ໂດຍ ດີໃຈແລ້ວ. ດີໃຈບໍ່? ໂດຍ ດີໃຈແລ້ວ. ໄດ້ກິນແລ້ວບໍ່ນ້ຳເຢັນນະ? ກິນແລ້ວນ້ຳເຢັນ ມື້ວານນີ້ຖືໄປກົດມັນຕົ້ນແລ້ວ. ຖືໄປກົດມັນຕົ້ນ? ໂດຍ ໂອ້ ກິນແລ້ວສອງຕຸກ. ກິນສອງຕຸກແລ້ວ? ໂດຍ ອໍ ກິນແລ້ວ. ເຢັນແຂ້ວຢູ່ບໍ່? ໂດຍ ເຢັນແຫຼະ. ອໍ ແຂ້ວຈົນຢາກອອກ ຈົນເຢັນ ແຂ້ວຈົນຢາກອອກ. ໂດຍ ໄອ້ລຳໂບ ແຂ້ວຈົນຢາກອອກລາວວ່າເນາະ. ໂດຍ ບັດໄປເຮືອນໝູ່ເຮືອນຄູ່ກໍບໍ່ເຄີຍກິນບໍ່ ໄອ້ລຳໂບ ນ້ຳເຢັນນີ້? ກິນດຸ ໂອ້ ກິນວ່າ ກິນມັນຕ່າງ ມັນບໍ່ຄືຂອງເຮົາເອງ. ເນາະ ກິນຂອງໝູ່ນີ້ ຈະໄດ້ກໍກິນອີກ ອັນນີ້ຂອງເອງນີ້ ໂອ້ ກິນຕຸກໜຶ່ງກໍບໍ່ໄດ້ຢ້ານ. ເນາະ ອັນນີ້ກິນຂອງໝູ່ກໍລະອາຍໝູ່ນະ ກິນຕະຫຼອດ. ກະບໍ່ກ້າກິນຫຼາຍເນາະ. ໂດຍ ກິນປະມານຈອກໜຶ່ງກໍອີ່ມແລ້ວ. ແຕ່ວ່າກິນຢູ່ເຮືອນເຈົ້າຂອງເດ້ຊະ? ກິນເຈົ້າຂອງເອງ ໂອ້ ໝົດມື້ຢູ່ແລ້ວ ໝົດມື້ກໍຢູ່ກິນຢູ່ຫັ້ນ. ໂດຍ ກິນນັ້ນ ລົດນ້ຳກໍແຊ່ອີກ ລົດນ້ຳກໍແຊ່ອີກ. ເອົານ້ຳໄປໃສມາໃສ່ລະແຊ່? ເອົານ້ຳນັ້ນ ນ້ຳນີ້ ໂດຍ ນ້ຳຫ້ວຍນັ້ນ ຕິກນ້ຳຫ້ວຍ. ອັນໄປຕັກເອົານ້ຳຫ້ວຍມາກິນ. ໂດຍ ຕັກ ນ້ຳຫ້ວຍນະ. ມັນຈະບໍ່ຂຸ້ນ ມັນບໍ່ຂຸ້ນ ເນາະ ມັນບໍ່ຂຸ້ນ. ຂ້ອຍໂຕ່ງເອົາ ເອົາອັນນັ້ນ ເອົາຈອກມັນໂຕ່ງເອົາ. ອໍ ຄືໃນຫ້ວຍມັນມີນ້ຳແລ້ວ ເຮົາ ໂດຍ ອັນເຈາະຈາກເທິງໃຫ້ມັນໄຫຼລົງມາຕາມຕາຝັ່ງມັນເນາະ. ໂດຍ ອໍ ບ່າວເຜິ້ງເຄີຍເຫັນຢູ່ພີ່ນ້ອງເອີຍເນາະ. ຄ່ອຍເອົາ ຄ່ອຍໂຕ່ງເອົາ ຢູ່ຫ້ວຍນັ້ນ. ໂດຍ ໂດຍ ໂດຍເນາະ. ອັນນີ້ນ້ຳນີ້ກິນບໍ່ໄດ້ເລີຍ ນ້ຳນີ້ຂຸ້ນອີ່ຫຼີນັ້ນ. ເນາະ ນ້ຳກະຖັງມັນຂຸ້ນອີ່ຫຼີ. ນ້ຳສ້າງເພິ່ນເນາະ ທີ່ບ່າວເຜິ້ງເຄີຍມາຖ່າຍແລ້ວ ເພິ່ນກໍປິດແລ້ວເນາະ. ເພິ່ນປິດໄວ້ແລ້ວ ບອກວ່າອັນປິດໄວ້ເດີ ໄອ້ລຳໂບເນາະ ຢ້ານເດັກນ້ອຍຍ່າງໄປແລ້ວເຊລົ້ມຕົກລົງຫັ້ນ. ໂອ້ຍ ແລ້ວກັນໂລດພີ່ນ້ອງເອີຍເນາະ. ໂດຍ ໃສພາໄປເບິ່ງດູ ນ້ຳເຢັນເປັນໃດ? ບ່າວເຜິ້ງບໍ່ເຄີຍເຫັນນ້ຳເຢັນຄືກັນເດ້ນີ້ເນາະ. ເຮັດມາໜ້ອຍ. ໂອ້ ຂໍໂທດອີ່ຫຼ້າ ມາຢູ່ໃນຕີນພີ່ນ້ອງ ແນມບໍ່ເຫັນ ຂໍໂທດຂໍອະໄພຫຼາຍໆເນາະ. ຕີນໄປເຂີ່ຍເພິ່ນຊ້ຳ ໄຄແຕ່ບໍ່ຢຽບ ແຕກໂປກແລ້ວເມື່ອກີ້ນີ້ເນາະ. ເທົ່າຫວດກໍບິນລົງມາແລ້ວພີ່ນ້ອງເອີຍເນາະ. ເອົາ ຈັກໜ້ອຍຈັ່ງໃຫ້ລຳໂບເພິ່ນມາເກັບ. ມັນແຂງ ມັນແຂງແຫຼະ ເຂົາລັອກແລ້ວ. ໂອ້ ເພິ່ນລັອກຢູ່ໃນ. ໂດຍ ເຮັດບາດນີ້ ໃຊ່ ພໍແຕ່ເປີດຜ້າມ່ານກັ້ງ. ໂດຍ ນີ້ ໂຕແຈ້ງສະຫວ່າງດອກໃນຕູ້ບາດນີ້. ໂດຍ ນ້ຳເອົາມາແຕ່ໃສກໍນ້ຳອັນນີ້? ອັນນີ້ນ້ຳຕິກນ້ຳມານັ້ນ. ອໍ ນ້ຳໃນຫ້ວຍຫັ້ນ. ໂດຍ ໃສຄັກເນາະເບິ່ງ. ໂດຍ. ກໍໃສຄືນ້ຳດື່ມເຮົາທຳມະດາປົກກະຕິນະພີ່ນ້ອງເນາະ. ໂດຍ. ມັນກໍບໍ່ໄດ້ຂຸ້ນບໍ່ໄດ້ຫຍັງເນາະ. ໂດຍ. ເອົ້າ ໄປລະບູ ເວລາເຈົ້າອັນໄປອັນສວນເຈົ້າກໍແຊ່ໃສ່ນີ້ໃຫ້ມັນແຂງເນາະ. ໂດຍ ແຊ່ໄດ້ນີ້ ມັນແຂງແລ້ວກໍຖືໄປກິນເຢັນໄດ້ດົນເນາະ. ໂດຍ. ເກືອບເບິດມື້ພຸ້ນແຫຼະເນາະ. ໂດຍ ຄິດວ່າ ເອົ້າ ບໍ່ນອນໃຜຢູ່ນີ້? ນອນນ້ອງວິ. ເອົ້າ ໃຜມານອນຢູ່ນີ້ ຢູ່ນີ້? ນ້ອງວິລາ. ບໍ່ແລ້ວນີ້ໃນຕຽງນີ້ ຄົນນະ ລູກເຈົ້າບໍ່? ບໍ່ແມ່ນ. ຫຼານ. ໂດຍ. ໂອ້ ລູກ. ເອົ້າ ລືມເອົາລູກບາດນີ້. ໂອ້ຍ ລືມເລີຍ. ເຊັດໆ ໄປໆ ລູກຫຼານນອນ. ໂອ້ຍ ຢ່າມາລືມລູກເລີຍໄດ້ເນາະ ອ້າຍລຳໂບ. ຄິດວ່າຫຼານນະ ລູກອີກ. ຕະຫຼົກນະເຈົ້ານີ້ເນາະ. ໂອ້ຍ ແລ້ວກັນເນາະ. ມື້ວັນອາທິດບໍ່ໄດ້ໄປໃສເລີຍເນາະ? ໂດຍ ບໍ່ໄດ້ໄປໃສເລີຍ ມີແຕ່ຢູ່ເຮືອນນີ້ນະ. ນະມັດສະການພະເຈົ້າ. ນະມັດສະການພະເຈົ້າເນາະ. ໂດຍ. ມີເພິ່ນຫ້າມຫຍັງແດ່ ອ້າຍລຳໂບ ມື້ວັນອາທິດນີ້? ມື້ຫ້າມບໍ່ໄດ້ເຮັດຫຍັງນະ ມີແຕ່ແບບວ່າຢູ່ກິນຊື່ນີ້ ມາເລາະມາຫຼິ້ນຢູ່ບ້ານນີ້ແຫຼະ ໄດ້. ເກັບເອົາຂຶ້ນແມ່ ອັນຫວດນີ້ເນາະ ປິວລົງມາພີ່ນ້ອງ ໄດ້ລົມເນາະ. ເພິ່ນຫ້າມໃຫ້ເຮັດຫຍັງແດ່ ລຳໂບ? ອັນ ຫ້າມແບບບໍ່ໄດ້ໄປຢູ່ປ່າ. ຢູ່ໄປຕາມດົງ ແບບຜ່າແລ້ວບໍ່ໄດ້ຈັບ ບໍ່ໄດ້ຟັນຫຍັງ ມີແຕ່ຢູ່ຊື່. ເວົ້າແຮງກໍບໍ່ໄດ້ບໍ່? ໂດຍ ເວົ້າແຮງກໍໄດ້ ແຕ່ບໍ່ເວົ້າແບບວ່າບໍ່ຂີ້ຮ້າຍຊື່. ບໍ່ຮ້າຍບໍ່ດ່າກັນຈັ່ງຊີ້ເນາະ. ໂດຍ ນະ ດ່າມັນ ຄັນວັນອາທິດນະຜິດເລີຍເນາະ ວັນອາທິດ. ໂດຍ ຜິດນັ້ນ. ແຕ່ມື້ປົກກະຕິເດ້ຊະ ດ່າໄດ້ເຕັມທີ່? ບໍ່ ປົກກະຕິກໍດ່າບໍ່ໄດ້. ຂ້າພະເຈົ້າດ່າບໍ່ໄດ້. ດີເດ້ເນາະພີ່ນ້ອງ ຂ້າພະເຈົ້າ ຄັນວ່າຜິດຫຍັງກໍເວົ້າຄວາມໂລດສະບາຍ. ອັນນັ້ນກໍຜິດໃຫຍ່ແລ້ວເວົ້າຄວາມໂລດ. ດ່າຕິນີ້ມັນບໍ່ມ່ວນ. ມັນຜິດເນາະ. ມັນຜິດ. ໂອ້ ເຮົາດ່າບໍ່ ດີໆເນາະພີ່ນ້ອງ ດີຄືກັນໃດ ມັນຈັ່ງບໍ່ມີປາກສຽງກັນເນາະພີ່ນ້ອງເນາະ. ໂດຍ. ໄປ ພາມາເບິ່ງອັນນີ້ດູ. ໂດຍ. ບ່ອນຊິເອົານ້ຳນະ ຄັນເຈົ້າອັນໄດ້ນ້ຳປະປານີ້ ກິນໄດ້ບໍ່ນ້ຳປະປານີ້? ເອົາ ກິນໄດ້ແຫຼະ ໃຊ້ແຫຼະນ້ຳປະປານີ້. ບໍ່ຄັກແຫຼະນ້ຳ. ນີ້ເນາະ ເພິ່ນຊິຕໍ່ຢູ່ບ່ອນນີ້. ໂດຍ ຕອນນີ້ນະ ຕໍ່ມາພຸ້ນ ແຕ່ພຸ້ນຕໍ່ມາ. ໂດຍ ໂດຍເນາະ. ອັນນັ້ນ ອ້າຍລຳໂບ ອັນນັ້ນ ບ່າວເຜິ້ງເຫັນແດ່ ຢາກໃຫ້ເຈົ້າເກັບໄມ້ຊ່ຳນີ້ໄວ້ນີ້ເນາະ ເອົາໄວ້ເຮັດຕັ່ງນັ່ງກໍໄດ້ເດ້. ໂດຍ ເອົາມ້ຽນເວັ້ນແຫຼະນີ້ ອັນນີ້ກໍຢ່າມ້ຽນເວັ້ນແຫຼະ. ຢ້ານວ່າເນາະ ຖິ້ມເບິດເນາະ. ບໍ່ໄດ້. ເກັບຊ້ອນໄວ້ດີໆເນາະນີ້. ແບບວ່າ ອັນນີ້ກໍເຮັດຕຽງແລ້ວໂຕນີ້. ເຮັດຕັ່ງເຮັດຫຍັງເນາະ. ເຮັດຕັ່ງນັ່ງດັງໄຟ. ອັນນັ້ນດັງໄຟໄດ້ເນາະ. ໂດຍ. ເຮັດຕັ່ງເອົາໂຕນີ້ສະບາຍ. ຄືອັນນີ້ນີ້ຖິ້ມໂລດກໍໄດ້ ເພາະວ່າມັນເຮັດໂຕະເຮັດຕຽງມັນຢາກຫັກໄວເນາະ. ໂດຍ. ຄັນວ່າໄມ້ແປ້ນແບບນີ້ນີ້ເກັບໄວ້ນີ້ ຈັ່ງຊີ້ນີ້. ໂດຍ. ອັນນີ້ນີ້ ອັນນີ້ເກັບໄວ້ເຮັດຕັ່ງນັ່ງເນາະພີ່ນ້ອງເອີຍ. ໂດຍ. ເວລາອັນຄົວຢູ່ຄົວກິນເນາະ ກະນັ່ງ ບໍ່ຕ້ອງນັ່ງກັບພື້ນເນາະ ນັ່ງຍອງໆໜ້ອຍໜຶ່ງເນາະ ມັນຊິສະບາຍກວ່ານະເນາະ. ໂດຍ. ສຽງລົດຜ່ານໄປພີ່ນ້ອງເອີຍ ວຶ່ນວັ່ນໂລດເນາະ. ໝາກໝີ່ເຈົ້ານີ້ແຫຼະນີ້ ຊິໄດ້ກິນນຳຢູ່ບໍ່ໝາກໝີ່ນີ້? ກິນແລ້ວຄັນອ້າຍມານະ. ໝົດເດືອນນີ້ ເອົາເດືອນນັ້ນໄດ້ກິນແລ້ວລະ ເນາະ. ຊິເອົາເມືອເປັນໜ່ວຍໂລດແຫຼະນີ້ເນາະ. ເອົາເມືອລະ. ໝົດ. ອ້າຍຢາກເອົາເມືອບໍ່? ບໍ່ແລ້ວ. ເປັນໄຫ້ແລ້ວນະ. ບໍ່ແລ້ວ ມັນຍັງບໍ່ສຸກນີ້ ຊິເມືອຫຍັງ? ບໍ່ ຢ້ານວ່າແກງເອົາ. ແກງເອົາ ແກງເອົາໃສ່ກະດູກແຊບໄດ໋. ແກງໃສ່ກະດູກກໍແຊບເນາະ. ໂດຍ ຄັນມີກະດູກນັ້ນ ໂອ້ຍ ແຊບໄດ໋ ເນາະ. ບໍ່ປານໃດ ອັນ ອ້າຍລຳໂບເອີຍ ທັງອັນນ້ອງບໍ່ຄ່ອຍກິນປານໃດ ໝາກໝີ່ ອັນແກງໝາກໝີ່ ຫຼືວ່າມ້ຽນໝາກໝີ່ນີ້ເນາະ. ໂດຍ. ຫຼືວ່າເອົາເມືອໃຫ້ແມ່ໃຫຍ່ມ້ຽນໝາກໝີ່ບໍ່ເນາະ? ຄັນເຮົາເອົາໄປອັນເຮັດແຈ່ວໝາກໝີ່ ເຮົາເອົາລູກໜ່ວຍສ່ຳໃດ? ຊຸບໝາກໝີ່ນະ ມ້ຽນໝາກໝີ່. ມ້ຽນບໍ່? ໂອ້ຍ ມ້ຽນມັນກໍໃຫຍ່ເຕີບເດ້. ບໍ່ແລ້ວ ເອົາມາອັນຕົ້ມແລ້ວກໍມາຕຳໃສ່ປາແດກ. ເອີ ສ່ຳນີ້ແຫຼະ. ສ່ຳນີ້ບໍ່? ໂດຍ ສ່ຳນີ້ແຫຼະແຊບ ພໍດີແຊບ. ເນາະ. ໝ່ອງນີ້ແຫຼະແຊບ. ກາໂຕນີ້ແບບວ່າມັນແກ່ແລ້ວ ເຮັດຕົ້ມບໍ່ໄດ້ແລ້ວ. ມັນບໍ່ຄັກ. ເອົາ ບັດໜ້າບັດໃນກ່ອນເນາະ. ໂດຍ ເອົາໄວ້ກິນສຸກຊະເນາະ. ໂດຍ. ເຈົ້າກໍປິດໄປຂາຍຢູ່ບໍ່ ຄັນມັນສຸກນີ້? ບໍ່ໄດ້ ບໍ່ ເຂົາບໍ່ຊື້. ເຂົາບໍ່ຊື້ ບໍ່ມີເປື່ອຍ. ບໍ່ມີເປື່ອຍແນວໃດ? ບໍ່ມີເປື່ອຍ ມັນແບບເຮົາກິນມັນເປື່ອຍ ແບບວ່າມັນເປັນເອົາແຫຼະຢູ່ ມັນເປັນ. ອໍ ມັນບໍ່ແຂງ. ໂດຍ. ມັນສຸກໂພດບໍ່ຈັກ? ບໍ່ ມັນສຸກກໍປົກກະຕິມັນເປັນແບບນີ້ເລີຍ ມັນບໍ່ຄືບະໝີ່ ບະໝີ່ໜັງ ມັນຄັກ. ອັນນີ້ໝາກໝີ່ຫຍັງອັນນີ້? ນີ້ໝາກໝີ່ ຄືໝາກໝີ່ເປື່ອຍ. ໝາກໝີ່ເປື່ອຍ. ໂດຍ. ອໍ ເຮົາກິນນີ້ມັນເປື່ອຍເລີຍ ແບບວ່າເຮົາ ແບບວ່າແລ້ວເຮົາປິດນັ້ນແລ້ວມັນບໍ່ເປັນໜັງເລີຍ. ມັນມີແຕ່ໜ່ວຍເອົາ ເນາະ. ໂດຍ. ກໍຊິປະມານວ່າໝາກໝີ່ແບບກິນແລ້ວມັນເຫຼວໃນປາກຫັ້ນນະເນາະ. ໂດຍ. ຊິນັ້ນແຫຼະ ມັນແລ້ວໃນປາກແລ້ວ ມັນບໍ່ເປັນອັນ ມັນບໍ່ເປັນພູ ຄືບໍ່ເປັນຝັກ ຄືອັນໝາກມີ້ທີ່ເຮົາຂາຍຕາມທ້ອງຕະຫຼາດປະມານນີ້ເນາະ ພີ່ນ້ອງເນາະ. ໂດຍ. ກໍດຽວວ່າມັນເປັນອັນນັ້ນແຫຼະ ເອົາໄປຂາຍເນາະ ວາງຂາຍໃນໜ້າບ້ານນະກໍໄດ້ເນາະ. ໂອ້ຍ ຂາຍ ລົດກາຍໄປກາຍມານີ້ ຄືເພິ່ນຂີ່ລົດກາຍໄປກາຍມາ ເພິ່ນກໍຊື້ເມືອຝາກມາຕ້ອນ. ໃຫຍ່ຊ່ຳນີ້ນະ ໃຫຍ່ເດ້ ໃຫຍ່ຊ່ຳກະຍັງໜຶ່ງ. ໂອ້ ມັນຫັກໝາກມີ້ເປື່ອຍເນາະ. ໂດຍ ແຕ່ມັນໃຫຍ່ດີດອກ ມັນບໍ່ແຊບ. ຄັນວ່າຊ່ຳນີ້ກໍຕົ້ມເອົາແຊບ ໃສ່ປາແດກຄືອ້າຍເວົ້ານະ. ແມ່ນ ໝາກມີ້ເນາະ ແຕ່ບ່າວເພິ່ງບໍ່ຄ່ອຍກິນປານໃດ ພີ່ນ້ອງເອີຍເນາະ. ໂດຍ. ເມື່ອກ່ອນນີ້ໝາກເຂືອກໍບໍ່ກິນ ບ່າວເພິ່ງນະເນາະ. ໂດຍ. ແຕ່ຕອນຕະກີ້ ແຕ່ຍັງນ້ອຍນະ 9 ປີ 10 ປີນີ້ແຫຼະເນາະ ຢູ່ກັບແມ່ໃຫຍ່ ເມື່ອກ່ອນຍັງບໍ່ທັນໄປກຸງເທບ ເຫັນໝາກເຂືອກໍບໍ່ກິນເນາະ ເຫັນໃນມັນນີ້ບໍ່ກ້າກິນເດ້ ເຂົາຕົວະມັນຊິເປັນໜິ້ວເດີ ມັນຊິຄາແຂ້ວ ມັນຊິເປັນແຂ້ວແມງເດີ ເຍືອງແດ່ ບໍ່ກ້າກິນໜຽນໝາກເຂືອນີ້. ໂອ້ຍ ຄືຄູ່ມື້ນີ້ເຫັນໜຽນໝາກເຂືອນີ້ ພໍຈະສົດຖ້ວຍພຸ້ນແຫຼະ ພີ່ນ້ອງເນາະ. ທາງອ້າຍລະໂບກໍຍັງບໍ່ໄດ້ທັນໄດ້ດຳເນີນການຂຸດຄອງເນາະ. ໂດຍ. ດຽວບັດໜ້າກ່ອນເນາະ. ໂດຍ ບັດໜ້ານີ້ແຫຼະ ບັດເພິ່ນວ່າງວຽກວ່າງງານພຸ້ນແຫຼະເນາະ. ໂດຍ ວ່າງວຽກນີ້ແລ້ວ ແລ້ວຂຸດຄອງນີ້ແຫຼະ ແລ້ວໄປຫາຮັບຈ້າງອີກແລ້ວບັດນີ້ ບໍ່ໄດ້ຢູ່ ຮັບຈ້າງ ນະ. ໂດຍ ແລ້ວຂຸດເຮັດວຽກນະ. ໂດຍ ໂດຍເນາະ. ນີ້ຍັງໄປເອົາແຮງໝູ່ກ່ອນ ແຮງເຮັດມັນຕົ້ນ. ໂດຍ ຈ້າງກໍບໍ່ມີເງິນ ຈ້າງແຕ່ລະມື້ນີ້. ຈ້າງ ເຂົາຈ້າງມື້ເທົ່າໃດ? ມື້ 150,000 200,000 ພຸ້ນ. ໂອ້ ໂອ້ ເຮົາຈ້າງບໍ່ໄດ້. ເຈົ້າຄືບໍ່ໄປຮັບຈ້າງເອົາເງິນ ກໍໄປຢູ່ບໍ່? ໄປຮັບຈ້າງເອົາເງິນ ຫຼືວ່າໄປເອົາແຮງຊື່ໆ? ໄປ. ຮັບຈ້າງເອົາເງິນກໍໄປເນາະ. ໂດຍ ອັນນີ້ກໍເອົາໃຈເມຍກ່ອນ ເມຍວ່າໄປເອົາແຮງໝູ່ ຄັນເມຍບໍ່ເອົາແຮງໝູ່ກໍບໍ່ມີເງິນ. ເຮົາບໍ່ມີຫຍັງເຮັດຫຍັງກິນ ປີໜ້າເຂົາກົ້ນ ເຮົາກໍກົ້ນນະ ຄືແນວນັ້ນ. ຂຸດເອົາ ເນາະ ຈັ່ງຊີ້ກໍດີຄືກັນພີ່ນ້ອງເນາະ. ໂດຍ. ສົມມຸດວ່າເຮົາໄປຊ່ອຍໝູ່ ແລ້ວເຮົາເອົາເງິນ ໝູ່ມາຊ່ອຍເຮົາ ເຂົາກໍຊິເອົາເງິນເຮົາແຫຼະເນາະ. ໂດຍ. ແປວ່າແລກປ່ຽນກັນນະ ປ່ຽນເນາະ. ໂດຍ. ລອບໃຜລອບມັນຊີ້ພີ່ນ້ອງເອີຍເນາະ. ໂດຍ. ງ່າຍດີເນາະ ທາງບ້ານເພິ່ນນີ້ກໍໄດ້ ຄິດແບບນັ້ນນະ ເນາະ ທີ່ເພິ່ນທີ່ໂຕເນາະ. ໂດຍ. ມື້ນີ້ຊິເດີນທາງກັບບ້ານສູ່ພູມລຳເນົາຄືເກົ່າໄດ໋ ອ້າຍໂບເດ້. ໂດຍ. ເດີນທາງປອດໄພເດີ. ໂດຍ. ເຈົ້າມາທິດໜ້າເພິ່ນຊິລືມກັນໄດ໋ເນາະ. ບໍ່ລືມລະ. ໂອ້ ໄດ້ກິນນ້ຳເຢັນແລ້ວລືມກັນບໍ່ຈັກ ອັນນີ້ເນາະ. ບໍ່ລືມລະ. ໂອ້ ເອົາມ້ຽນໃຫ້ແລ້ວ ຫຼາຍໆແລ້ວລະ. ເນາະ ບໍ່ເປັນຫຍັງເນາະ ເອົາໄວ້ໃຫ້ແລມໂບ້ກິນໂລດເນາະ. ໂດຍ. ເຄື່ອງຢູ່ເຄື່ອງກິນນີ້ເນາະ ທາງເຮົາບໍ່ປານໃດດອກເນາະ. ໄປຫາອັນ ຜູ້ ຫາຂອງກິນເນາະ ທາງເຮົານີ້ບໍ່ໄດ້ຍາກເນາະ ພີ່ນ້ອງເອີຍເນາະ. ເອົາໄວ້ໃຫ້ເພິ່ນກິນເນາະ ທາງເຮົາພໍມີກິນຢູ່ກໍໃຊ້ໄປ ພີ່ນ້ອງເອີຍເນາະ. ລົດໄຟຄືອັນນັ້ນແທ້ ແປດໆໆໆແທ້. ໂອ້ ຄັກກວ່າລົດອ້າຍແລມໂບ້ອີກອັນນີ້ເນາະ. ໂອ້ ມື້ນີ້ຍັງໄດ້ໃສ່ຫຍັງກິນ ຖ້າແຕ່ອັນ ໂດຍ ຖ້າແຕ່ອັນຫຍັງເກາະ ບົງນັ້ນ ດັກແດ້ເນາະ ດັກແດ້ນັ້ນນະ ນອນ ໂດຍ ໄໝຫັ້ນແຫຼະພີ່ນ້ອງເນາະ. ໂດຍ. ດ້ວງດັກແດ້ ດັກແດ້ ເຂົາເອີ້ນຫຍັງເກາະ ຄ້າຍຄືອັນດັກແດ້ຢູ່ໄທຫັ້ນແຫຼະ ດັກແດ້ນີ້ແຫຼະເນາະ. ໂດຍ. ບໍ່ບົງ ມັນບໍ່ຄືບົງເນາະ ດັກແດ້ເຂົາເອີ້ນ ດັກແດ້ມັນບໍ່ຄືບົງເນາະ. ໂດຍ ດັກແດ້ ເນາະ. ຄັນວ່າໂຕນັ້ນບໍ່ໄດ້ເດ້ຊະ ບໍ່ໄດ້ໂຕນັ້ນ ບໍ່ໄດ້ໂຕນັ້ນກະ ທຳມະດາມັນຜີແຕ່ງແຫຼະ ວ່າຮອດປີມັນກໍອອກ. ຜີແຕ່ງ. ໂດຍ ຜີແຕ່ງແຫຼະ ວ່າມັນຮອດປີກະດັກແດ້ອອກໂລດ. ບໍ່ ສົມມຸດວ່າຄົນອື່ນໄປຫາເອົາເບິດກ່ອນເດ້ຊະ. ກະມີແຫຼະ ມີໜ້ອຍໆໜຶ່ງລະ ປະມານຖ້ວຍນ້ອຍໆລະ. ສົມມຸດວ່າມັນບໍ່ມີເລີຍເດ້ ມັນໄດ້ຫຍິບໜຶ່ງໄດ້ຊ່ຳນີ້ ໄດ້ຊິພໍກັນກິນຊະບັດນີ້? ບໍ່ ບໍ່ໄດ້ກິນລະ ເອົາເວັນຄືນນີ້. ຮະ? ເອົາມ້ຽນເວັນນີ້. ອໍ ເອົາມ້ຽນອີກ. ໂດຍ ເອົາມ້ຽນອີກ ເອົາມ້ຽນແບບວ່າໃສ່ຕູ້ເຢັນນີ້ແຮງສະບາຍ. ເນາະ ມັນບໍ່ໄດ້ເນົ່າແຫຼະ. ແລ້ວໄປຫາອີກ ຮອບສອງກໍມີອີກ. ອໍ ມັນກໍຈັ່ງມາລວມກັນເນາະ. ໂດຍ. ບໍ່ໄດ້ຍາກເນາະ ຊີວິດບ້ານເພິ່ນພີ່ນ້ອງເນາະ. ໂດຍ. ສົມມຸດວ່າບໍ່ໄດ້ກິນແດ່ ຊິເອົາຫຍັງກິນຊະບາດນີ້ ບໍ່ໄດ້ດັກແດ້ແຫຼະ. ບໍ່ໄດ້ດັກແດ້ນະ ຍັງບໍ່ມຸ້ມຕ່ຽວຄືເກົ່າເລີຍເນາະ. ກະໄປການແຫຼະ ຈະເປັນໄປການແຫຼະ. ອໍ ໄປການແລ້ວກໍມາເຮັດກິນກາງຄືນເລີຍ. ໂດຍ ຄິດວ່ານັ້ນ. ລູກເມຍກໍຄອງຄອຍຖ້າແຫຼະເນາະ ຍາມມັນເດິກມັນດື່ນຊີ້ເດ້ຊະ. ໂດຍ. ຫິວກໍຕ້ອງລໍຖ້າແຫຼະເນາະ. ອົດລະ ຫິວລະອົດລະ. ຈົນຜົວມາພຸ້ນແຫຼະເນາະ. ໂດຍ. ຄັນວ່າບໍ່ໄດ້ມາອີກເດ້ບາດນີ້ ບໍ່ໄດ້ກະ ບໍ່ໄດ້ກະບໍ່ຕິລະ ຄິດວ່າ. ເມຍກໍຮ້າຍຢູ່ບໍ່? ໂດຍ ເມຍບໍ່ໄດ້ຮ້າຍ ບໍ່ໄດ້. ເນາະ ກໍວ່າໄປ ທຳມະດາແຫຼະເນາະ ການຫາຢູ່ຫາກິນ. ມື້ໂຊກ ມື້ບໍ່ໂຊກແຫຼະ ຄິດວ່ານັ້ນນະ. ໄປໃດ ໄປດຳປາຫາໄດ້ດຳຫຼືບໍ່? ບໍ່ໄປແລ້ວດຽວນີ້. ໄປ ປັນແນວໃດ? ດຽວນີ້ລະຫາໄປສອນອີກ ຕອນແລງນີ້ກໍໄປລະ ໄປສອນນີ້ແຫຼະຕອນແລງ. ໄປສອນກາງຄືນນີ້ບໍ່? ໂດຍ ສອນນຳຫ້ວຍອີກ. ມັນໜາວແລ້ວລົງ. ໂດຍ ສອນເອົາກໍໄດ້ກະປູ ໄດ້ຫອຍເອົາເມືອກິນ. ຄິດວ່ານັ້ນນີ້ ເນາະ. ປາໂຕໃຫຍ່ໆນີ້ມີບໍ່ໃນເຊນີ້? ມີເດ້ ປາປະມານ 5 ໂລຊ່ຳນີ້. ເຄີຍໄດ້ຢູ່ບໍ່? 7-8 ໂລ ບໍ່ເຄີຍໄດ້. ເຮົາເຫັນຢູ່ແຕ່ໃຫຍ່ດີ ໂອ້ຍ ບໍ່ ຍິງໜ້າມັນບໍ່ເຂົ້າຊ້ຳ. ເຂົ້າແຕ່ເກັດມັນຊື່. ປາຫຍັງຫັ້ນນະ? ປາໄນ. ອໍ ປາໄນ. ໂດຍ. ປາໄນນີ້ກໍໂຕໃຫຍ່ອີ່ຫຼີເດ້ ປາໄນ. ໂດຍ ນີ້ນະ ປາໄນນີ້ຮອດ 10 ໂລກໍມີເດ້. ແມ່ນໆເນາະ. ໂດຍ. ນີ້ແຫຼະ ຢູ່ໄປຈັ່ງຊີ້ແຫຼະ ບ້ານເພິ່ນກໍໄດ້ພີ່ນ້ອງເນາະ ມີກໍກິນ ບໍ່ມີກໍຫາ ເພິ່ນກໍເນາະ. ຄືກັນເນາະ ທາງເຮົາຄືກັນ ມີກໍກິນ ບໍ່ມີກໍຫາເນາະ. ຂອງອັນທາງເພິ່ນນີ້ຊິແບບອາໄສແບບວ່າ ຫາດຽວນີ້ກໍກິນດຽວນີ້ແຫຼະເນາະ. ໂດຍ. ເພິ່ນບໍ່ໄດ້ຫາເຜື່ອໄວ້ຫຼາຍມື້ເດ້. ຄືທາງເຮົາໄປຫາປູຫາປານີ້ ຫາກະ ສົມມຸດໄປຕະຫຼາດນະ ຊື້ກໍຊື້ມາໂລ 2 ໂລເນາະ ເອົາປະໄວ້ໃສ່ຕູ້ນີ້ນະ ມັນຈັ່ງເຜື່ອກິນມື້ໜ້ານະ. ອັນນີ້ຄືເພິ່ນບັດ ທາງບ້ານເພິ່ນບັດ ສົມມຸດຊິກິນເຂົ້າແລງເນາະ ຕ້ອງໄປຫາກ່ອນ ແລ້ວຈັ່ງມາກິນໄດ້ເນາະ. ອັນນີ້ນະ ມັນບໍ່ມີຫັ້ນນະເນາະ ມັນຂະມັງ ເວົ້າງ່າຍໆເນາະ. ໂດຍ. ດຽວອ້າຍລຳໂບ້ໄປດຳປູດຳປາດຽວນີ້ເນາະ. ບໍ່ ມີໂອກາດຢາກໄປດຳນຳເຈົ້າຢູ່ກາງຄືນ ກໍໄປລະ ໄປລະ ໃຫ້ໄປລະ. ຂ້ອຍຢາກໄປຢູ່ເດ້. ໂດຍ. ຢ້ານມັນບໍ່ມີກະເບິ່ງນັ້ນ ເບິ່ງໃນບົກນັ້ນລະ ຂ້ອຍດຳນັ້ນລະ ມີສອງໂຕ ກິນສອງໂຕນັ້ນລະ. ເນາະ ໂດຍ ໂດຍ ໂດຍເນາະ ກິນສ່ຳມີເນາະ. ນະ ທາງເຮົາກໍຊິເດີນທາງກັບສູ່ພູມລຳເນົາກັບມື້ນີ້ພີ່ນ້ອງເອີຍເນາະ. ເລີຍອັນແວະວຽນມາຫາທາງອ້າຍລຳໂບ້ເພິ່ນກ່ອນພີ່ນ້ອງເອີຍເນາະ. ທາງນ້ອງວີກໍໄປກັບປ້າເນາະ. ໂດຍ. ເອົາອັນ ເອົາດ້ວງ ເອົາດັກແດ້ເນາະ. ໂດຍ. ເນາະ ກະເບິ່ງເນາະ ແລະນ້ອຍລຳໂບ້ເນາະ ມາອາທິດໜ້າກະຈັກມື້ໃດພີ່ນ້ອງເອີຍເນາະ ຊິໄດ້ຕ່າວຂຶ້ນມາອີກ. ກະທາງອັນປ້າລຸງເພິ່ນກະວ່າຢາກໄດ້ອັນ ຢາກໃຫ້ຊື້ຜ້າບ້ານໃຫ້ທາງອ້າຍລຳໂບ້ເພິ່ນ ກະຂໍໂທດຂໍອະໄພນຳຫຼາຍໆເນາະພີ່ນ້ອງເນາະ. ທາງເຮົາກະອາສາເປັນສະພານບຸນໃຫ້ເພິ່ນພີ່ນ້ອງເອີຍເນາະ. ເຮົາກະບໍ່ໄດ້ມີເງິນມີຄຳມາຊື້ໃຫ້ເພິ່ນເນາະ. ທີ່ໄປນີ້ກະມີແຕ່ຊ່ວຍເຫຼືອເບື້ອງຕົ້ນເນາະ ຢິບຍື່ນ 40-50 ເນາະ ຊື້ຂອງຝາກຂອງຕ້ອນ ສຳລັບເປັນເງິນຕົວເອງກໍໄດ້ພີ່ນ້ອງເນາະ ຊື້ນ້ຳຊື້ໃນເນາະ ຖ້າວ່າຈຳເປັນອີ່ຫຼີນະ. ແຕ່ວ່າໃຫ້ໄປຊື້ເປັນລ້ານ 2 ລ້ານນີ້ ທາງອັນເຮົາກະບໍ່ມີເນາະ ນອກຈາກຂະມັງອີ່ຫຼີ ຈຳເປັນອີ່ຫຼີນີ້ເນາະພີ່ນ້ອງເນາະ. ທາງເຮົາກະຫາຖ່າຍຄລິບເພື່ອຊິມີລາຍໄດ້ເນາະ ລ້ຽງຄອບລ້ຽງຄົວຄືກັນເນາະ. ຖ້າວ່າມີຫຼາຍກະຊິມີໂອກາດໄດ້ຊ່ອຍເພິ່ນຢູ່ເນາະພີ່ນ້ອງເນາະ. ມີໜ້ອຍກໍຊ່ອຍໜ້ອຍ ມີຫຼາຍກໍຊ່ອຍຫຼາຍເນາະພີ່ນ້ອງເນາະ. ບໍ່ມີກໍຊ່ອຍເຫື່ອຊ່ອຍແຮງເອົາເນາະ. ຊ່ອຍກໍຄືຊີ້ແຫຼະນີ້ ມາຖ່າຍທຳໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ. ຊ່ອຍເພິ່ນເນາະ ບໍ່ໄດ້ແມ່ນວ່າຊ່ອຍອັນນັ້ນເນາະ ຊ່ອຍເພິ່ນແລ້ວກໍຊ່ອຍໂຕເຮົານຳເອງ ເພື່ອວ່າຈະມີລາຍໄດ້ເນາະພີ່ນ້ອງ. ຖ້າວ່າເຮົາໄດ້ມາກໍຊິແບ່ງປັນໃຫ້ເພິ່ນເນາະພີ່ນ້ອງເນາະ ຊື້ອາຫານການກິນເປັນຢູ່ໃຫ້ເພິ່ນພີ່ນ້ອງເນາະ. ເອົ້າ ຊັ້ນນະ ຄລິບນີ້ກໍຊິຂໍລາກ່ອນນະ ແລມໂບ້ເອີຍເນາະ. ໂດຍ. ນ້ອງກັບບ້ານກັນເດີ. ໂດຍ ສະບາຍດີ. ໂດຍ ໂດຍເນາະ ພົບພໍ້ກັນເນາະ. ໂດຍ. ອາທິດໜ້າເນາະ ພຸ້ນແຫຼະ. ໂດຍ. ລຸງບອກວ່າແນວໃດ? ອັນລຸງບອກວ່າແນວໃດ? ໄປຖາມເບິ່ງ ຖາມເບິ່ງຊ່າງ. ໂດຍ ຖາມເບິ່ງຊ່າງເທົ່າໃດ. ປີກາຍນີ້ກໍ 3 ລ້ານ ດຽວນີ້ກໍຖາມເບິ່ງອີກ. ໂອ້ ໂອເຄ ໂອເຄເນາະ. ໂດຍ. ແລະລຸ້ນກັນອີກເທື່ອໜຶ່ງຊະພີ່ນ້ອງເອີຍເນາະ. ໂດຍ. ວ່າຊິ ຄ່າເສຍຫາຍຊິຕົກຢູ່ເທົ່າໃດເນາະ. ໂດຍ. ເອົ້າ ລາກ່ອນ ອ້າຍແລມໂບ້ ມື້ນີ້ເນາະ. ໂດຍ. ຢ້ານວ່າມັນ ໂອ້ຍ ນາລິກາກໍບໍ່ມີພີ່ນ້ອງເນາະ ໄດ້ເບິ່ງແຕ່ນຳໂທລະສັບພຸ້ນແຫຼະ. ຊິໄດ້ຕ່າວຄືນລົງສະຫວັນພຸ້ນແຫຼະ. ໄປແລ້ວອ້າຍ ສະບາຍດີອ້າຍ. ໂດຍ ໂດຍ ໂດຍເນາະ ເບິ່ງນ້ອງເບິ່ງນຸ່ງວິ ເບິ່ງນ້ອງເບິ່ງນຸ່ງວິນີ້ເດີ. ໂດຍ. ເນາະ. ໄປພີ່ນ້ອງເອີຍ ເຮົາກໍໄດ້ເດີນທາງກັບບ້ານກັບຊ່ອງພີ່ນ້ອງເອີຍເນາະ. ຕາເວັນກໍລັບຂອບຟ້າລົງໄປເລື້ອຍໆແລ້ວພີ່ນ້ອງເອີຍເນາະ ເພື່ອໄປພົບໄປພໍ້ຫຍັງຕາມຖະໜົນຫົນທາງ ກະຊິເກັບພາບບັນຍາກາດມາໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມອີກເນາະ. ທາງອັນພໍ່ບ່າວເຜິ້ງເອງວ່າຢາກກິນໜູພີ່ນ້ອງເອີຍເນາະ. ປົກກະຕິເພິ່ນບໍ່ໄດ້ກິນໄດ້ໜູນີ້ ແຕ່ວ່າເພິ່ນມາຢູ່ບ້ານນີ້ຫຼາຍປີແລ້ວພີ່ນ້ອງເອີຍເນາະ ຢາກກິນໜູມື້ນີ້. ດຽວຖ້າເຫັນກໍຊິແວະຊື້ໃຫ້ເພິ່ນຢູ່ເນາະພີ່ນ້ອງເນາະ. ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກ່ອນກັບກໍແວະມາຫຼິ້ນມາຢ້ຽມມາຢາມອ້າຍແລມໂບ້ເພິ່ນເນາະ. ເອົາລະ ພໍ້ກັນຄລິບໜ້າພີ່ນ້ອງເອີຍເນາະ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ລົດຫຍັງຫັ້ນນະບາດ ເອີ ໂອ້ ລົດລຸ້ນເກົ່າວ່ານີ້ເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເອີຍເນາະ ພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີພີ່ນ້ອງເນາະ.